ສະບາຍດີພີ່ນ້ອງປ້ອງປາຍ ສະບາຍດີທຸກຜູ້ທຸກຄົນ. ມື້ນີ້ມີໂອກາດພີ່ນ້ອງໄດ້ຂ້າມມາບ້ານນາຄຳ ມາຮົມຢາໃຫ້ເຂົາເຈົ້າ ພີ່ນ້ອງ ເຂົາເຈົ້າປວດແຂ້ວແມງ ກໍເລີຍຂ້າມທ່າວັດ ກໍຖືໂອກາດອັດຄລິບໄປເລີຍພີ່ນ້ອງ. ຊິຍ່າງໄປພຸ້ນແຫຼະ ຄົນຢູ່ປວດແຂ້ວຢູ່ຄຸ້ມໃຕ້ເນາະ. ນີ້ບ້ານນາຄຳນີ້ ເຂົາເຈົ້າເທຖະໜົນເບຕົງຮຽບຮ້ອຍແລ້ວພີ່ນ້ອງ ໂດຍການນຳພາຂອງທ່ານພົນຈັດຕະວາ ສີເສີດ ສອນດາລາ. ສະພາບເຮືອນຊານກໍບາງຫຼັງກໍຍັງຄົງເປັນແບບດັ້ງເດີມພີ່ນ້ອງ, ບາງຫຼັງກໍເປັນຍຸກໃໝ່ສະໄໝໃໝ່. ອັນນີ້ກໍເປັນສາວບ້ານນາຄຳ ນີ້ສາວນ້ອຍ ເຮັດອີ່ຫຍັງເດ້ອັນນີ້? ໝາກຂຽບສຸກແລ້ວບໍ່? ໝາກຂຽບ ເບິ່ງ ຂ້ອຍຊິເບິ່ງ ເບິ່ງ ເອົາເບິ່ງ.